ປຸກລະດົມໃຫ້ພົນລະເມືອງລາວອອກບັດປະຈຳຕົວ ແລະ ສຳມະໂນຄົວໃຫ້ຖືກຕ້ອງຕາມລະບຽບກົດໝາຍ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ລາຍການພັດທະນາຮາກຖານ. ມາພົບກັບຂ້າພະເຈົ້າ ຮ້ອຍຕີ ນາງ ໂອຊິນ ຈັນດາລາ ຮັບໜ້າທີ່ດຳເນີນລາຍການ. ທ່ານຜູ້ຊົມ, ລາຍການພັດທະນາຮາກຖານແມ່ນອອກອາກາດທຸກໆວັນພຸດ ເວລາ 9 ໂມງ 30 ນາທີ ຫາ 10 ໂມງ 00 ແລະ ອອກຊ້ຳຄືນໃນວັນດຽວກັນ ເວລາ 21 ໂມງ ຫາ 21 ໂມງ 30 ນາທີ ທາງສະຖານີໂທລະພາບປ້ອງກັນຄວາມສະຫງົບ. ໄດ້ມາພົບພໍ້ກັນໃນມື້ນີ້ ຈະໃຫ້ບັນດາທ່ານໄປຮັບຊົມບົດສຸນທອນພົດຂອງພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ຕໍ່ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ແລະ ຮັບຊົມຂ່າວຜົນງານການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ລາຍລະອຽດເຊີນບັນດາທ່ານຕິດຕາມຮັບຊົມ. ບັນດາທ່ານການນຳພັກລັດ, ພະນັກງານລັດຖະກອນ, ທະຫານ, ຕຳຫຼວດ, ພໍ່ແມ່ປະຊາຊົນລາວບັນດາເຜົ່າ, ເພື່ອນມິດສະຫາຍທີ່ຮັກແພງ. ລັດຖະບານຈະໄດ້ຈັດຕັ້ງປະຕິບັດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ປີ 2025 ນີ້ ເປັນຄັ້ງທີ 5 ໃນຮອບ 40 ປີຜ່ານມາ. ການສຳຫຼວດແມ່ນກວມລວມທຸກໆຄົວເຮືອນ ແລະ ພົນລະເມືອງທີ່ດຳລົງຊີວິດໃນ ສປປ ລາວ ໃນຂອບເຂດທົ່ວປະເທດ ເພື່ອເກັບກຳຂໍ້ມູນທາງດ້ານພົນລະເມືອງ ແລະ ສະພາບການດຳລົງຊີວິດຂອງປະຊາຊົນລາວບັນດາເຜົ່າ ເພື່ອຮັບໃຊ້ໃຫ້ແກ່ການສ້າງແຜນພັດທະນາເສດຖະກິດສັງຄົມແຫ່ງຊາດ, ການຕິດຕາມ ແລະ ການປະເມີນຜົນການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງ, ການກຳນົດຍຸດທະສາດການພັດທະນາຊັບພະຍາກອນມະນຸດ, ແຜນນະໂຍບາຍດ້ານພົນລະເມືອງ ແລະ ການປັບປຸງວຽກງານຄຸ້ມຄອງພົນລະເມືອງໃນອະນາຄົດ. ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສໃນຄັ້ງນີ້ ມີຄວາມໝາຍສຳຄັນຫຼາຍ, ເຊິ່ງຢູ່ໃນໄລຍະມ້ວນທ້າຍຂອງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021-2025, ການຈັດຕັ້ງປະຕິບັດບັນດາເປົ້າໝາຍການພັດທະນາແບບຍືນຍົງ ແລະ ກະກຽມສ້າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026-2030 ແລະ ເປັນບ່ອນອີງໃຫ້ລັດຖະບານໃນການກຳນົດນະໂຍບາຍ ແລະ ແຜນງານພັດທະນາການສຶກສາ, ສາທາລະນະສຸກ, ຊາວໜຸ່ມ, ແມ່ຍິງ, ເດັກນ້ອຍ, ຄົນພິການ, ການສ້າງວຽກເຮັດງານທຳ ແລະ ຮັບປະກັນດ້ານປະຊາກອນ. ຕາງໜ້າໃຫ້ລັດຖະບານແຫ່ງ ສປປ ລາວ, ຂ້າພະເຈົ້າຂໍຖືໂອກາດນີ້ຮຽກຮ້ອງມາຍັງທຸກພາກສ່ວນ, ຄະນະຊີ້ນຳລະດັບຊາດ, ຄະນະຊີ້ນຳຂັ້ນແຂວງ, ບັນດາອົງການຈັດຕັ້ງລັດ, ພາກເອກະຊົນ, ອົງການປົກຄອງທ້ອງຖິ່ນ, ນັກເດີນສຳຫຼວດ, ນັກກວດກາ, ຕະຫຼອດເຖິງປະຊາຊົນລາວບັນດາເຜົ່າທຸກຊັ້ນຄົນໃນສັງຄົມ, ຈົ່ງໃຫ້ການຮ່ວມມື ແລະ ປະກອບສ່ວນຢ່າງຕັ້ງໜ້າ ເພື່ອຮັບປະກັນເຮັດໃຫ້ການສຳຫຼວດຄັ້ງນີ້ໄດ້ຖືກຈັດຕັ້ງປະຕິບັດ ແລະ ສຳເລັດຕາມແຜນການທີ່ກຳນົດໄວ້. ຖືໂອກາດນີ້, ຕາງໜ້າລັດຖະບານອີກເທື່ອໜຶ່ງ, ຂ້າພະເຈົ້າຂໍສະແດງຄວາມຂອບໃຈມາຍັງກອງທຶນສຳລັບປະຊາກອນຂອງອົງການສະຫະປະຊາຊາດ ທີ່ໄດ້ເປັນອົງການປະສານງານຫຼັກກັບບັນດາຄູ່ຮ່ວມພັດທະນາ ແລະ ປະເທດເພື່ອນມິດ ທີ່ໄດ້ໃຫ້ການຊ່ວຍເຫຼືອດ້ານວິຊາການ ແລະ ທຶນຮອນເຂົ້າໃນການສຳຫຼວດໃນຄັ້ງນີ້ ແລະ ຫວັງຢ່າງຍິ່ງວ່າຈະສືບຕໍ່ໄດ້ຮັບການຊ່ວຍເຫຼືອໃນອະນາຄົດ. ພ້ອມນີ້ກໍຮຽກຮ້ອງມາຍັງປະຊາຊົນລາວບັນດາເຜົ່າທຸກທົ່ວໜ້າ, ຈົ່ງສະຫຼະເວລາອັນມີຄ່າຂອງທ່ານ ແລະ ຖືເປັນພັນທະຂອງພົນລະເມືອງໃນການຮ່ວມມືແກ່ນັກເດີນສຳຫຼວດ ແລະ ສະໜອງຂໍ້ມູນທີ່ຖືກຕ້ອງ, ຊັດເຈນ, ຄົບຖ້ວນໃຫ້ແກ່ນັກເດີນສຳຫຼວດ. ຂໍອວຍພອນໃຫ້ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ຈົ່ງປະສົບຜົນສຳເລັດຕາມວັດຖຸປະສົງ ແລະ ລະດັບຄາດໝາຍທຸກປະການ. ຂໍສະແດງຄວາມຂອບໃຈ. ຮອງລັດຖະມົນຕີເນັ້ນໜັກຄະນະຮັບຜິດຊອບລ່ວງຈັດຕັ້ງປະຕິບັດໜ້າທີ່ ຕ້ອງຖືວຽກງານສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສເປັນວຽກບຸລິມະສິດອັນໜຶ່ງທີ່ສຳຄັນ. ໃນໂອກາດທີ່ພົນຈັດຕະວານາງ ລີວົງ ລາວລີ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ຮ່ວມກອງປະຊຸມຄະນະຮັບຜິດຊອບສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ຂອງກຳລັງປ້ອງກັນຄວາມສະຫງົບ ໃນວັນທີ 24 ຕຸລາ 2025, ທ່ານໄດ້ເນັ້ນໜັກໃຫ້ຄະນະຮັບຜິດຊອບທີ່ຈະລົງຈັດຕັ້ງປະຕິບັດຢູ່ແຕ່ລະກົມກອງທ້ອງຖິ່ນ ຕ້ອງຖືວຽກງານສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສໃນຄັ້ງນີ້ ເປັນວຽກທີ່ສຳຄັນ ແລະ ເປັນບຸລິມະສິດອັນໜຶ່ງທີ່ເປັນພັນທະໜ້າທີ່ໃນການຊີ້ນຳ, ຕິດຕາມ ແລະ ຊຸກຍູ້ວຽກງານດັ່ງກ່າວຢ່າງໃກ້ຊິດ, ຕໍ່ເນື່ອງ ແລະ ເປັນລະບົບ ເພື່ອເຮັດໃຫ້ການສຳຫຼວດໄດ້ຮັບຂໍ້ມູນທີ່ມີຄຸນນະພາບ. ທ່ານໄດ້ກ່າວວ່າ, ອີງໃສ່ແຜນການຈັດຕັ້ງປະຕິບັດວຽກງານສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ນີ້ ແມ່ນໄດ້ຈັດຕັ້ງປະຕິບັດແຕ່ວັນທີ 3 ພະຈິກ ຫາວັນທີ 28 ທັນວາ 2025 ໃຫ້ສຳເລັດ. ດ້ວຍເຫດຜົນດັ່ງກ່າວ, ຄະນະຊີ້ນຳກະຊວງປ້ອງກັນຄວາມສະຫງົບຂອງພວກເຮົາ ໄດ້ມີການປຶກສາແນວທາງຈັດຕັ້ງປະຕິບັດ, ກະກຽມຄວາມພ້ອມຮອບດ້ານ, ລວມທັງແຜນການຝຶກອົບຮົມ ແລະ ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ຂອງກຳລັງປ້ອງກັນຄວາມສະຫງົບ ໃຫ້ສາມາດຈັດຕັ້ງປະຕິບັດໄດ້ໃນຂອບເຂດທົ່ວປະເທດ ໃຫ້ໄດ້ຮັບໝາກຜົນຕາມລະດັບຄາດໝາຍ, ຮັບປະກັນຄວາມຖືກຕ້ອງຊັດເຈນ ແລະ ທັນກັບເວລາ, ທັງຮັບປະກັນຄວາມລັບຂອງຊາດ, ເຮັດໃຫ້ຖັນແຖວພະນັກງານໃນກຳລັງປ້ອງກັນຄວາມສະຫງົບ ເຫັນໄດ້ສິດ ແລະ ພັນທະຂອງຕົນໃນວຽກງານສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສໃນຄັ້ງນີ້, ພ້ອມທັງປະກອບສ່ວນເຂົ້າໃນການປົກປັກຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະ ຄວາມປອດໄພ ແລະ ຍັງເປັນການສ້າງຖານຂໍ້ມູນອັນສຳຄັນໃນການຄາດຄະເນຕົວເລກພົນລະເມືອງ ແລະ ທີ່ຢູ່ອາໄສໃນຕໍ່ໜ້າ ເພື່ອເປັນພື້ນຖານຂໍ້ມູນໃນການເກັບກຳສະຖິຕິຂອງກຳລັງປ້ອງກັນຄວາມສະຫງົບ. ສະນັ້ນ, ເພື່ອບັນລຸຜົນສຳເລັດຂອງການຈັດຕັ້ງປະຕິບັດວຽກງານສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ນີ້, ຮຽກຮ້ອງມາຍັງບັນດາຄະນະຮັບຜິດຊອບເອົາໃຈໃສ່ດັ່ງນີ້. ໃຫ້ບັນດາຄະນະຮັບຜິດຊອບທີ່ຈະລົງຈັດຕັ້ງປະຕິບັດໜ້າທີ່ຢູ່ແຕ່ລະກົມກອງທ້ອງຖິ່ນ ຕ້ອງຖືວຽກງານສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ເປັນວຽກສຳຄັນ ແລະ ເປັນບຸລິມະສິດອັນໜຶ່ງ, ຖືເປັນພັນທະໜ້າທີ່ໃນການຊີ້ນຳ, ຕິດຕາມ ແລະ ຊຸກຍູ້ວຽກງານດັ່ງກ່າວຢ່າງໃກ້ຊິດ, ຕໍ່ເນື່ອງ ແລະ ເປັນລະບົບ ເພື່ອເຮັດໃຫ້ການສຳຫຼວດໄດ້ຮັບຂໍ້ມູນທີ່ມີຄຸນນະພາບ, ຍົກສູງຄວາມຮັບຜິດຊອບຂອງຕົນໃນການຈັດຕັ້ງປະຕິບັດ ດ້ວຍການຊີ້ນຳ ແລະ ສຶກສາການຈັດຕັ້ງປະຕິບັດວຽກງານນີ້ໃຫ້ມີປະສິດທິພາບ ແລະ ປະສິດທິຜົນສູງ. ໃຫ້ບັນດາທ່ານຮັບຜິດຊອບຄະນະຊີ້ນຳແຕ່ລະກົມກອງທ້ອງຖິ່ນຮັບຜິດຊອບໂດຍກົງ ໃນການຊີ້ນຳກະກຽມຄວາມພ້ອມຕ່າງໆ ເປັນຕົ້ນ ການຈັດຕັ້ງຄະນະຮັບຜິດຊອບຂັ້ນກົມກອງຂອງຕົນ ສ້າງແຜນການສະເພາະສຳລັບການຝຶກອົບຮົມ ແລະ ເດີນສຳຫຼວດຂອງກົມກອງຕົນ ບົນພື້ນຖານປະຕິບັດແຜນການລວມຂອງກະຊວງກຳນົດໄວ້. ມອບໃຫ້ຄະນະຮັບຜິດຊອບຊີ້ນຳແຕ່ລະພາກ ລົງເຄື່ອນໄຫວຊີ້ນຳຕິດຕາມກວດກາຊຸກຍູ້ ເຂົ້າຮ່ວມພິທີຝຶກອົບຮົມ ແລະ ເດີນສຳຫຼວດພົນລະເມືອງຢູ່ຂັ້ນກົມກອງອ້ອມຂ້າງກະຊວງ ແລະ ບັນດາ ປກສ ແຂວງ, ໃຫ້ນັກກວດກາ, ນັກເດີນສຳຫຼວດເຂົ້າຮ່ວມຝຶກອົບຮົມ, ກຳນົດຝຶກອົບຮົມ 2 ວັນ. ສິ່ງສຳຄັນກໍແມ່ນນັກເດີນສຳຫຼວດພາກສະໜາມ ມີບົດບາດສຳຄັນຕັດສິນຜົນສຳເລັດ ແລະ ຈະຕ້ອງໄດ້ຈັດຕັ້ງ ແລະ ປຸກລະດົມໃຫ້ເຂົ້າໃຈເຖິງເນື້ອໃນ, ຈຸດປະສົງ, ລະດັບຄາດໝາຍຂອງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຂອງກະຊວງປ້ອງກັນຄວາມສະຫງົບ, ຍົກສູງຄວາມຮັບຜິດຊອບເປັນເຈົ້າການເຂົ້າຮ່ວມຈັດຕັ້ງປະຕິບັດແຜນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຂອງກະຊວງປ້ອງກັນຄວາມສະຫງົບຄັ້ງນີ້ໃຫ້ມີຜົນສຳເລັດ ແລະ ຕາມຄາດໝາຍທີ່ວາງໄວ້. ມອບໃຫ້ຄະນະຮັບຜິດຊອບກອງເລຂາສືບຕໍ່ກະກຽມຄວາມພ້ອມຮອບດ້ານ, ປະສານສົມທົບພາກສ່ວນກ່ຽວຂ້ອງໃນການຈັດຕັ້ງປະຕິບັດແຜນການຝຶກອົບຮົມ ແລະ ເດີນສຳຫຼວດຂອງບັນດາກົມກອງອ້ອມຂ້າງກະຊວງ ແລະ ປກສ ນະຄອນຫຼວງວຽງຈັນ, ບັນດາກອງບັນຊາການ ປກສ ແຂວງທົ່ວປະເທດ ຮັບປະກັນໃຫ້ການສຳຫຼວດພົນລະເມືອງທີ່ຢູ່ອາໄສຂອງກະຊວງປ້ອງກັນຄວາມສະຫງົບມີຜົນສຳເລັດຕາມລະດັບຄາດໝາຍ. ໃນອາທິດທີ່ຜ່ານມານີ້, ຢູ່ທີ່ສະໂມສອນຊັ້ນ 4 ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ ໄດ້ຝຶກອົບຮົມນຳໃຊ້ໂປຣແກຣມໂຄງການສ້າງຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວດິຈິຕອນໃຫ້ກອງບັນຊາການ ປກສ ແຂວງ, ໂດຍໃຫ້ກຽດເປັນປະທານຂອງທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ ຄະນະພັກກະຊວງ, ເລຂາຄະນະພັກກົມ, ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ມີບັນດາຄະນະພັກ, ຄະນະກົມ, ຄູອາຈານ ແລະ ນັກສຳມະນາກອນຈາກແຂວງຫົວພັນ ເຂົ້າຮ່ວມ 55 ສະຫາຍ, ຍິງ 17 ສະຫາຍ, ລະຫວ່າງວັນທີ 20 ເຖິງວັນທີ 22 ຕຸລາ 2025. ທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ ໄດ້ເນັ້ນໜັກໃຫ້ທຸກສະຫາຍ ເອົາໃຈໃສ່ໃນທຸກຂັ້ນຕອນຂອງລະບົບການໂອນຖ່າຍ ແລະ ການເກັບກຳຂໍ້ມູນພົນລະເມືອງ, ປະຕິບັດໜ້າທີ່ຢ່າງເຄັ່ງຄັດ, ມີຄວາມຖືກຕ້ອງ, ລະອຽດ ແລະ ມີປະສິດທິພາບ, ພ້ອມທັງຊີ້ໃຫ້ເຫັນວ່າວຽກງານຄຸ້ມຄອງພົນລະເມືອງ ແລະ ບັດປະຈຳຕົວ ແມ່ນວຽກງານໜຶ່ງທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງ ແລະ ເປັນພື້ນຖານຕໍ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ການພັດທະນາເສດຖະກິດສັງຄົມຂອງປະເທດເຮົາ. ເພື່ອໃຫ້ປະເທດເຮົາກ້າວທັນກັບຍຸກເຕັກໂນໂລຊີ 4.0 ລັດຖະບານແຫ່ງ ສປປ ລາວ ກໍຄືກະຊວງປ້ອງກັນຄວາມສະຫງົບ ຍາມໃດກໍເຫັນໄດ້ຄວາມໝາຍຄວາມສຳຄັນຂອງວຽກງານດັ່ງກ່າວ, ໂດຍສະເພາະແມ່ນການນຳໃຊ້ເຕັກໂນໂລຊີຂໍ້ມູນຂ່າວສານ ເຂົ້າມາມີບົດບາດສຳຄັນໃນທຸກຂົງເຂດວຽກງານຂອງການພັດທະນາ, ບໍ່ວ່າຈະເປັນດ້ານເສດຖະກິດ, ວັດທະນະທຳສັງຄົມ, ເວົ້າລວມ, ເວົ້າສະເພາະກໍແມ່ນຂະແໜງການປ້ອງກັນຊາດ, ປ້ອງກັນຄວາມສະຫງົບ, ກະສິກຳ, ສາທາລະນະສຸກ ແລະ ຂະແໜງການອື່ນໆ ກໍໄດ້ນຳໃຊ້ເຕັກໂນໂລຊີຂໍ້ມູນຂ່າວສານເປັນເຄື່ອງມືຮັບໃຊ້ທີ່ສຳຄັນ ເພື່ອຄຸ້ມຄອງບໍລິຫານວຽກງານວິຊາສະເພາະໃນຂະແໜງການຂອງຕົນ, ເພື່ອເຮັດໃຫ້ວຽກງານດັ່ງກ່າວມີປະສິດທິຜົນສູງ, ມີຄວາມວ່ອງໄວທັນສະໄໝ, ຈຳເປັນຕ້ອງໄດ້ຫັນເອົາລະບົບເຕັກໂນໂລຊີຂໍ້ມູນຂ່າວສານ ເຂົ້າມາມີບົດບາດສຳຄັນໃນການຄຸ້ມຄອງ, ຫັນເອົາວຽກງານດັ່ງກ່າວເຂົ້າສູ່ລະບົບດິຈິຕອນ. ການຝຶກອົບຮົມໃນຄັ້ງນີ້, ນັກສຳມະນາກອນຈະໄດ້ຮູ້ວິທີການນຳໃຊ້ລະບົບໂປຣແກຣມໂຄງການສ້າງຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວ ເປັນຕົ້ນແມ່ນ ໜຶ່ງ ຝຶກອົບຮົມລະບົບຊອບແວຄຸ້ມຄອງພົນລະເມືອງ ແລະ ຊອບແວລະບຸຕົວຕົນເອເລັກໂຕຣນິກ. ສອງ ການນຳໃຊ້ລະບົບຊອບແວຂອງພົນລະເມືອງ, ການຢັ້ງຢືນແບບເອເລັກໂຕຣນິກ, ແບບດິຈິຕອນ ແລະ ການເກັບກຳຂໍ້ມູນພົນລະເມືອງ. ສາມ ລະບົບຊອບແວສຳລັບທີ່ຢູ່ອາໄສຂອງພົນລະເມືອງ ແລະ ການຄຸ້ມຄອງນຳໃຊ້ລະບົບລາຍເຊັນດິຈິຕອນ. ສີ່ ພື້ນຖານໂຄງລ່າງການດຳເນີນງານ. ຫ້າ ຝຶກອົບຮົມກ່ຽວກັບການຈັດການ ແລະ ການດຳເນີນງານ ABIS. ຫົກ ການຈັດການລະບົບຂໍ້ມູນຂ່າວສານ ICT. ເຈັດ ຝຶກອົບຮົມວຽກງານນິຕິກຳກ່ຽວກັບໂຄງການ ແລະ ໄດ້ສົນທະນາແລກປ່ຽນຄຳຄິດຄຳເຫັນ, ພ້ອມທັງມີການປະເມີນຜົນ ແລະ ມອບໃບຢັ້ງຢືນໃຫ້ນັກສຳມະນາກອນທີ່ເຂົ້າຝຶກອົບຮົມ, ເປັນກຽດມອບໂດຍທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ. ໃນອາທິດທີ່ຜ່ານມານີ້, ຢູ່ທີ່ສະໂມສອນຊັ້ນ 4 ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ ໄດ້ຝຶກອົບຮົມນຳໃຊ້ໂປຣແກຣມໂຄງການສ້າງຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວດິຈິຕອນໃຫ້ກອງບັນຊາການ ປກສ ແຂວງ, ໂດຍໃຫ້ກຽດເປັນປະທານຂອງທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ ຄະນະພັກກະຊວງ, ເລຂາຄະນະພັກກົມ, ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ມີບັນດາຄະນະພັກ, ຄະນະກົມ, ຄູອາຈານ ແລະ ນັກສຳມະນາກອນຈາກແຂວງຈຳປາສັກ ເຂົ້າຮ່ວມ 55 ສະຫາຍ, ຍິງ 15 ສະຫາຍ, ລະຫວ່າງວັນທີ 23 ເຖິງວັນທີ 25 ຕຸລາ 2025. ທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ ໄດ້ເນັ້ນໜັກໃຫ້ທຸກສະຫາຍ ເອົາໃຈໃສ່ໃນທຸກຂັ້ນຕອນຂອງລະບົບການໂອນຖ່າຍ ແລະ ການເກັບກຳຂໍ້ມູນພົນລະເມືອງ, ປະຕິບັດໜ້າທີ່ຢ່າງເຄັ່ງຄັດ, ມີຄວາມຖືກຕ້ອງ, ລະອຽດ ແລະ ມີປະສິດທິພາບ, ພ້ອມທັງຊີ້ໃຫ້ເຫັນວ່າວຽກງານຄຸ້ມຄອງພົນລະເມືອງ ແລະ ບັດປະຈຳຕົວ ແມ່ນວຽກງານໜຶ່ງທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງ ແລະ ເປັນພື້ນຖານຕໍ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ການພັດທະນາເສດຖະກິດສັງຄົມຂອງປະເທດເຮົາ. ເພື່ອໃຫ້ປະເທດເຮົາກ້າວທັນກັບຍຸກເຕັກໂນໂລຊີ 4.0 ລັດຖະບານແຫ່ງ ສປປ ລາວ ກໍຄືກະຊວງປ້ອງກັນຄວາມສະຫງົບ ຍາມໃດກໍເຫັນໄດ້ຄວາມໝາຍຄວາມສຳຄັນຂອງວຽກງານດັ່ງກ່າວ, ໂດຍສະເພາະແມ່ນການນຳໃຊ້ເຕັກໂນໂລຊີຂໍ້ມູນຂ່າວສານ ເຂົ້າມາມີບົດບາດສຳຄັນໃນທຸກຂົງເຂດວຽກງານຂອງການພັດທະນາ, ບໍ່ວ່າຈະເປັນດ້ານເສດຖະກິດ, ວັດທະນະທຳສັງຄົມ, ເວົ້າລວມ, ເວົ້າສະເພາະກໍແມ່ນຂະແໜງການປ້ອງກັນຊາດ, ປ້ອງກັນຄວາມສະຫງົບ, ກະສິກຳ, ສາທາລະນະສຸກ ແລະ ຂະແໜງການອື່ນໆ ກໍໄດ້ນຳໃຊ້ເຕັກໂນໂລຊີຂໍ້ມູນຂ່າວສານເປັນເຄື່ອງມືຮັບໃຊ້ທີ່ສຳຄັນ ເພື່ອຄຸ້ມຄອງບໍລິຫານວຽກງານວິຊາສະເພາະໃນຂະແໜງການຂອງຕົນ, ເພື່ອເຮັດໃຫ້ວຽກງານດັ່ງກ່າວມີປະສິດທິຜົນສູງ, ມີຄວາມວ່ອງໄວທັນສະໄໝ, ຈຳເປັນຕ້ອງໄດ້ຫັນເອົາລະບົບເຕັກໂນໂລຊີຂໍ້ມູນຂ່າວສານ ເຂົ້າມາມີບົດບາດສຳຄັນໃນການຄຸ້ມຄອງ, ຫັນເອົາວຽກງານດັ່ງກ່າວເຂົ້າສູ່ລະບົບດິຈິຕອນ. ການຝຶກອົບຮົມໃນຄັ້ງນີ້, ນັກສຳມະນາກອນຈະໄດ້ຮູ້ວິທີການນຳໃຊ້ລະບົບໂປຣແກຣມໂຄງການສ້າງຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວ ເປັນຕົ້ນແມ່ນ ໜຶ່ງ ຝຶກອົບຮົມລະບົບຊອບແວຄຸ້ມຄອງພົນລະເມືອງ ແລະ ຊອບແວລະບຸຕົວຕົນເອເລັກໂຕຣນິກ. ສອງ ການນຳໃຊ້ລະບົບຊອບແວຂອງພົນລະເມືອງ, ການຢັ້ງຢືນແບບເອເລັກໂຕຣນິກ, ແບບດິຈິຕອນ ແລະ ການເກັບກຳຂໍ້ມູນພົນລະເມືອງ. ສາມ ລະບົບຊອບແວສຳລັບທີ່ຢູ່ອາໄສຂອງພົນລະເມືອງ ແລະ ການຄຸ້ມຄອງນຳໃຊ້ລະບົບລາຍເຊັນດິຈິຕອນ. ສີ່ ພື້ນຖານໂຄງລ່າງການດຳເນີນງານ. ຫ້າ ຝຶກອົບຮົມກ່ຽວກັບການຈັດການ ແລະ ການດຳເນີນງານ ABIS. ຫົກ ການຈັດການລະບົບຂໍ້ມູນຂ່າວສານ ICT. ເຈັດ ຝຶກອົບຮົມວຽກງານນິຕິກຳກ່ຽວກັບໂຄງການ ແລະ ໄດ້ສົນທະນາແລກປ່ຽນຄຳຄິດຄຳເຫັນ, ພ້ອມທັງມີການປະເມີນຜົນ ແລະ ມອບໃບຢັ້ງຢືນໃຫ້ນັກສຳມະນາກອນທີ່ເຂົ້າຝຶກອົບຮົມ, ເປັນກຽດມອບໂດຍທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ. ເຈົ້າ, ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນການນຳສະເໜີຂ່າວ ແລະ ຜົນງານການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ແຕ່ການນຳສະເໜີຂ່າວຂອງພວກເຮົາແມ່ນຍັງບໍ່ທັນໝົດເທື່ອ. ໄລຍະໜ້າຈະໃຫ້ບັນດາທ່ານໄປຮັບຊົມພິທີເປີດຝຶກອົບຮົມວຽກງານສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ. ແຕ່ຕອນນີ້ເຮົາໄປພັກກັນກ່ອນ. ລາຍການພັດທະນາຮາກຖານເປັນລາຍການໜຶ່ງທີ່ນຳສະເໜີກ່ຽວກັບຜົນງານການເຄື່ອນໄຫວວຽກງານວິຊາສະເພາະໃນດ້ານຕ່າງໆ ຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ກອງກໍ່ສ້າງຮາກຖານການເມືອງ ແລະ ບັນດາຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານຢູ່ບັນດາແຂວງ, ການເຄື່ອນໄຫວຂອງກຳລັງ ປກສ ກຸ່ມ ແລະ ປກສ ບ້ານ ໃນຂອບເຂດທົ່ວປະເທດ, ໂດຍສະເພາະແມ່ນວຽກງານຄຸ້ມຄອງສຳມະໂນຄົວ, ວຽກງານອອກບັດປະຈຳຕົວລາວ ແລະ ຕ່າງດ້າວ, ການຜະລິດກາປະທັບ ແລະ ການຫັນກຳລັງລົງກໍ່ສ້າງຮາກຖານການເມືອງຢູ່ຈຸດຫຼໍ່ແຫຼມໃນຂອບເຂດທົ່ວປະເທດ. ເຊິ່ງຈະອອກອາກາດທຸກໆວັນພຸດເວລາ 9 ໂມງ 30 ນາທີ ຫາ 10 ໂມງ ແລະ ອອກອາກາດຊ້ຳຄືນເວລາ 21 ໂມງ ຫາ 21 ໂມງ 30 ນາທີ. ທາງໂທລະພາບປ້ອງກັນຄວາມສະຫງົບ ແລະ ທ່ານສາມາດຮັບຊົມຍ້ອນຫຼັງໄດ້ທີ່ທາງຢູທູບ ລາຍການພັດທະນາຮາກຖານ. ຕິດຕໍ່ໂຄສະນາ ແລະ ຕຳໜິສົ່ງຂ່າວໄດ້ທີ່ເບີ 030 4838 940, ອີເມວ ກົມຄຸ້ມຄອງ 509. ເຈົ້າ, ທ່ານຜູ້ຊົມ, ມາພົບກັນໃນໄລຍະທີສອງຂອງທາງລາຍການ. ຈະໃຫ້ບັນດາທ່ານໄປຮັບຊົມພິທີເປີດຝຶກອົບຮົມວຽກງານສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຂອງກະຊວງປ້ອງກັນຄວາມສະຫງົບ ແລະ ສາລະຄະດີການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ. ລາຍລະອຽດເຊີນບັນດາທ່ານຕິດຕາມຮັບຊົມ. ໃນອາທິດທີ່ຜ່ານມານີ້ ທີ່ກະຊວງປ້ອງກັນຄວາມສະຫງົບ ໄດ້ເປີດຝຶກອົບຮົມວຽກງານສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຂອງກະຊວງປ້ອງກັນຄວາມສະຫງົບ, ໂດຍໃຫ້ກຽດເປັນປະທານຂອງ ພົນຈັດຕະວາ ແກ່ນຈັນ ພົມມະຈັກ ຄະນະພັກກະຊວງ, ເລຂາຄະນະພັກກົມ, ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ມີທ່ານ ວິໄລສຸກ ສີສຸລາດ ຮອງຫົວໜ້າກົມສະຖິຕິເສດຖະກິດ ແລະ ສັງຄົມ, ຮອງຫົວໜ້າຫ້ອງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຂັ້ນສູນກາງ, ມີຄະນະກົມ, ຄະນະພະແນກ, ພ້ອມດ້ວຍນັກສຳມະນາກອນອ້ອມຂ້າງກະຊວງປ້ອງກັນຄວາມສະຫງົບຈຳນວນ 35 ສະຫາຍເຂົ້າຮ່ວມ. ໃນພິທີ, ທ່ານ ພັນເອກ ສີບຸນເຮືອງ ໄຊຍະເພັດ ຮອງຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໃຫ້ຮູ້ວ່າ ຈຸດປະສົງຂອງການຝຶກອົບຮົມໃນຄັ້ງນີ້ ເພື່ອເຮັດໃຫ້ບັ້ນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຂອງກະຊວງປ້ອງກັນຄວາມສະຫງົບ ໄດ້ຮັບການຈັດຕັ້ງປະຕິບັດມີຜົນສຳເລັດຕາມລະດັບຄາດໝາຍ, ຮັບປະກັນຄວາມຖືກຕ້ອງ, ຊັດເຈນ ແລະ ທັນກັບກຳນົດເວລາ, ທັງຮັບປະກັນຄວາມລັບຂອງຊາດ. ໃນບັ້ນສຳຫຼວດພົນລະເມືອງຄັ້ງນີ້ ແມ່ນເຮັດໃຫ້ຖັນແຖວພະນັກງານໃນກຳລັງປ້ອງກັນຄວາມສະຫງົບ ເຫັນໄດ້ສິດ ແລະ ພັນທະຂອງຕົນໃນວຽກງານສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ, ທັງປະກອບສ່ວນເຂົ້າໃນການປົກປັກຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະ ຄວາມປອດໄພໃນການສຳຫຼວດພົນລະເມືອງຢ່າງຕັ້ງໜ້າ, ປະກອບສ່ວນສ້າງເປັນຖານຂໍ້ມູນອັນສຳຄັນໃນການຄາດຄະເນຕົວເລກພົນລະເມືອງ ແລະ ທີ່ຢູ່ອາໄສໃນຕໍ່ໜ້າ, ເພື່ອເປັນພື້ນຖານຂໍ້ມູນໃນການເກັບກຳສະຖິຕິຂອງກຳລັງປ້ອງກັນຄວາມສະຫງົບ, ພ້ອມທັງເອົາບົດຮຽນນຳໄປຈັດຕັ້ງຜັນຂະຫຍາຍ, ຝຶກອົບຮົມຄູຝຶກຂັ້ນແຂວງ ເພື່ອໃຫ້ມີຄວາມຮູ້, ຄວາມເຂົ້າໃຈກ່ຽວກັບແນວຄວາມຄິດ, ຈຸດປະສົງ ແລະ ວິທີການຈົດກ່າຍແບບສອບຖາມໃຫ້ມີຄວາມເປັນເອກະພາບຢ່າງເລິກເຊິ່ງ. ຮັບປະກັນສາມາດສືບຕໍ່ຈັດຝຶກອົບຮົມໃຫ້ນັກກວດກາກະຊວງ ແລະ ບັນດາແຂວງ, ນັກເດີນສຳຫຼວດຢູ່ບັນດາກົມກອງອ້ອມຂ້າງ ເພື່ອເສີມສ້າງຄວາມຮູ້, ຄວາມເຂົ້າໃຈກ່ຽວກັບໜ້າທີ່ຮັບຜິດຊອບຂອງຄູຝຶກ, ນັກກວດກາ ແລະ ນັກເດີນສຳຫຼວດ, ລວມທັງວິທີການ ແລະ ຂັ້ນຕອນໃນການເກັບກຳຂໍ້ມູນພາກສະໜາມ, ເອກະພາບກ່ຽວກັບແຜນການຝຶກອົບຮົມສຳລັບຄູຝຶກຢູ່ບັນດາກົມກອງອ້ອມຂ້າງກະຊວງ ແລະ ບັນດາກອງບັນຊາການ ປກສ ແຂວງ, ຈຳນວນເຂດສຳຫຼວດ, ຈຳນວນນັກເດີນສຳຫຼວດ, ນັກກວດກາທີ່ຮັບຜິດຊອບຈັດຕັ້ງປະຕິບັດການເກັບກຳຂໍ້ມູນຢູ່ບັນດາກົມກອງ. ໃນໂອກາດນີ້, ປະທານກອງປະຊຸມຍັງໄດ້ສະແດງຄວາມຍ້ອງຍໍຊົມເຊີຍຄະນະຮັບຜິດຊອບຝຶກອົບຮົມ, ນັກວິທະຍາກອນ, ນັກສຳມະນາກອນ, ພ້ອມດ້ວຍວິຊາການທີ່ເຂົ້າຮ່ວມຝຶກອົບຮົມໃນຄັ້ງນີ້ທີ່ມີຄວາມເຊື່ອໝັ້ນ ເປັນເຈົ້າການຝຶກອົບຮົມຮັບເອົາຄວາມຮູ້, ເຕັກນິກ, ວິທີການ ເພື່ອນຳໄປຈັດຕັ້ງປະຕິບັດການເກັບກຳຂໍ້ມູນພາກສະໜາມ ເພື່ອເປັນທິດທາງໃນການຈັດຕັ້ງປະຕິບັດ ແລະ ເຮັດວຽກຮ່ວມກັນໃນຕໍ່ໜ້າມີຜົນສຳເລັດ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 24 ຕຸລາ 2025 ແລະ ໄດ້ປິດລົງໃນວັນທີ 25 ຕຸລາ 2025. ນັບຕັ້ງແຕ່ ປະເທດຊາດໄດ້ຮັບການສະຖາປະນາເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວເປັນຕົ້ນມາ, ລັດຖະບານໄດ້ສຸມທຸກຄວາມພະຍາຍາມເພື່ອພັດທະນາເສດຖະກິດສັງຄົມ, ແນໃສ່ຍົກລະດັບຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າໃຫ້ດີຂຶ້ນເທື່ອລະກ້າວ. ເພື່ອບັນລຸຄາດໝາຍດັ່ງກ່າວ, ລັດຖະບານກໍຄື ສູນສະຖິຕິແຫ່ງຊາດ, ກະຊວງການເງິນ ກໍໄດ້ສຸມໃສ່ຜະລິດ ແລະ ສະໜອງຂໍ້ມູນທີ່ສຳຄັນ ເພື່ອເປັນບ່ອນອີງໃນການກຳນົດນະໂຍບາຍ ແລະ ວາງແຜນພັດທະນາປະເທດຊາດ. ໃນນັ້ນ, ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ແມ່ນໜຶ່ງໃນເຄື່ອງມືທີ່ສຳຄັນສຳລັບເກັບກຳຂໍ້ມູນສະຖິຕິເພື່ອການພັດທະນາປະເທດຊາດ. ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ແມ່ນການສຳຫຼວດໃຫຍ່ໃນ ສປປ ລາວ, ໂດຍມີຈຸດປະສົງເກັບກຳຂໍ້ມູນສຳຄັນຄື ຈຳນວນພົນລະເມືອງ, ການປ່ຽນແປງທາງດ້ານຂະໜາດ, ໂຄງປະກອບ, ການຂະຫຍາຍຕົວ ແລະ ການແຈກຢາຍຂອງພົນລະເມືອງໃນແຕ່ລະໄລຍະ, ລວມທັງຂໍ້ມູນກ່ຽວກັບຈຳນວນພົນລະເມືອງແບ່ງຕາມເພດ, ອາຍຸ, ຊົນເຜົ່າ, ສະຖານະພາບສົມລົດ, ຄວາມພິການ, ຄຸນລັກສະນະທີ່ຢູ່ອາໄສ, ການເຂົ້າເຖິງການບໍລິການ, ການເກີດ, ການຕາຍ, ການຍົກຍ້າຍແຮງງານ, ການສຶກສາ ແລະ ການຈ້າງງານ ແລະ ອື່ນໆ. ຂໍ້ມູນຈາກການສຳຫຼວດສະແດງໃຫ້ເຫັນສະພາບຊີວິດການເປັນຢູ່ຂອງພົນລະເມືອງ, ພ້ອມທັງຊີ້ໃຫ້ເຫັນສິ່ງທ້າທາຍ ແລະ ກາລະໂອກາດທີ່ພວກເຮົາກຳລັງປະເຊີນ. ຂໍ້ມູນເຫຼົ່ານີ້ຊ່ວຍໃຫ້ລັດຖະບານສາມາດກຳນົດແຜນພັດທະນາເສດຖະກິດ ແລະ ສັງຄົມແຫ່ງຊາດໃຫ້ຖືກຕ້ອງ ແລະ ສອດຄ່ອງໃນແຕ່ລະໄລຍະ. ຕະຫຼອດໄລຍະ 40 ປີຜ່ານມາ, ຕັ້ງແຕ່ມີການສຳຫຼວດຄັ້ງທຳອິດໃນປີ 1985 ແລະ ສືບຕໍ່ຈັດຕັ້ງປະຕິບັດໃນທຸກໆ 10 ປີ ຈົນມາຮອດປີ 2025 ນີ້ ແມ່ນການສຳຫຼວດຄັ້ງທີ 5 ເຊິ່ງເຫັນໄດ້ຢ່າງຈະແຈ້ງ ຜົນຂອງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ເປັນແຫຼ່ງຂໍ້ມູນທີ່ສຳຄັນ, ຊັດເຈນ, ຄົບຖ້ວນ ກ່ຽວກັບຄຸນລັກສະນະຂອງພົນລະເມືອງ ແລະ ສະພາບທີ່ຢູ່ອາໄສ, ຈຳນວນພົນລະເມືອງ, ໂຄງປະກອບແບ່ງຕາມເພດ, ໝວດອາຍຸ, ຊົນເຜົ່າ, ສາສະໜາ, ລະດັບການສຶກສາ, ການປະກອບອາຊີບ, ການຈະເລີນພັນ, ການເສຍຊີວິດ, ການເຂົ້າເຖິງການບໍລິການດ້ານສາທາລະນະສຸກ ແລະ ໂຄງລ່າງພື້ນຖານຢູ່ຂັ້ນບ້ານ, ເມືອງ ແລະ ແຂວງ. ຂໍ້ມູນດັ່ງກ່າວເປັນພື້ນຖານໃຫ້ແກ່ລັດຖະບານນຳໃຊ້ເຂົ້າໃນການສ້າງ ແລະ ຕິດຕາມປະເມີນຜົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026-2030 ເວົ້າລວມ, ເວົ້າສະເພາະໃນຂະແໜງການເງິນ ແມ່ນການວາງແຜນຈັດສັນງົບປະມານຢ່າງມີປະສິດທິພາບ ແລະ ປະສິດທິຜົນ. ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດໄດ້ດຳເນີນມາແລ້ວສີ່ຄັ້ງຄື ຄັ້ງທີ 1 ໃນປີ 1985, ຄັ້ງທີ 5 ແມ່ນຈະຈັດຂຶ້ນໃນວັນທີ 3 ພະຈິກ ປີ 2025. ການສຳຫຼວດພົນລະເມືອງຄັ້ງນີ້ໄດ້ຮັບການຊີ້ນຳຢ່າງໃກ້ຊິດຈາກຄະນະຊີ້ນຳລະດັບຊາດ ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025 ຊຶ່ງປະກອບດ້ວຍ ສາດສະດາຈານ ດຣ. ກິແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ, ຫົວໜ້າຄະນະຊີ້ນຳລະດັບຊາດ, ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ເປັນຮອງຫົວໜ້າຄະນະຊີ້ນຳລະດັບຊາດ, ທ່ານນາງ ເພັດສະໝອນ ສອນ ຫົວໜ້າສູນສະຖິຕິແຫ່ງຊາດ ເປັນຄະນະທັງເປັນຜູ້ປະຈຳການ ແລະ ຕາງໜ້າຈາກບັນດາກະຊວງ, ຂະແໜງການຕ່າງໆ ເປັນຄະນະ. ນອກຈາກນັ້ນ, ຍັງໄດ້ສ້າງຕັ້ງຄະນະຊີ້ນຳການສຳຫຼວດພົນລະເມືອງຂັ້ນແຂວງ ແລະ ເມືອງ ເພື່ອຊີ້ນຳນຳພາການສຳຫຼວດໃນແຕ່ລະທ້ອງຖິ່ນ. ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຈະເປັນການສຳຫຼວດແບບດິຈິຕອລຄັ້ງທຳອິດຂອງ ສປປ ລາວ ເລີ່ມແຕ່ວັນທີ 3 ພະຈິກ 2025 ເປັນຕົ້ນໄປ. ນັກເດີນສຳຫຼວດປະມານ 8,000 ຄົນ ທີ່ໄດ້ຜ່ານການຝຶກອົບຮົມ ຈະນຳໃຊ້ເຕັກໂນໂລຢີທີ່ກ້າວໜ້ານີ້ເຂົ້າໃນການເກັບກຳຂໍ້ມູນ ນຳປະຊາຊົນຫຼາຍກວ່າ 1.5 ລ້ານຄົວເຮືອນໃນຂອບເຂດທົ່ວປະເທດ ໃນໄລຍະເວລາ 6 ເຖິງ 8 ອາທິດ. ການຫັນປ່ຽນຈາກການນຳໃຊ້ເຈ້ຍໃນແຕ່ກ່ອນ ມາເປັນການນຳໃຊ້ລະບົບດິຈິຕອລເຂົ້າໃນການສຳຫຼວດໃນປັດຈຸບັນ ຖືເປັນບາດກ້າວໃໝ່ທີ່ສຳຄັນຂອງສູນສະຖິຕິແຫ່ງຊາດ, ກະຊວງການເງິນ ໃນການຫັນເປັນລະບົບທັນສະໄໝຂອງສູນສະຖິຕິແຫ່ງຊາດ, ສາມາດຮັບປະກັນການສະໜອງຂໍ້ມູນທີ່ຖືກຕ້ອງ, ຊັດເຈນ, ໜ້າເຊື່ອຖື, ເຂົ້າເຖິງໄດ້ ແລະ ທັນກັບເວລາ. ເພື່ອຮັບປະກັນໃຫ້ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ນີ້ໄດ້ດຳເນີນໄປດ້ວຍຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້. ດ້ວຍຂໍ້ມູນທີ່ມີຄຸນນະພາບ, ສູນສະຖິຕິແຫ່ງຊາດໄດ້ເອົາໃຈໃສ່ປະຕິບັດບາງວຽກງານຕົ້ນຕໍດັ່ງນີ້: ໜຶ່ງ ແມ່ນການຫັນເປັນທັນສະໄໝໃນການເກັບກຳຂໍ້ມູນ. ສອງ ແມ່ນສຸມໃສ່ການສ້າງຄວາມອາດສາມາດໂດຍຜ່ານຂະບວນການຝຶກອົບຮົມໃຫ້ແກ່ຄູຝຶກ, ນັກເດີນສຳຫຼວດ ແລະ ນັກກວດກາ. ສາມ ແມ່ນສ້າງລະບົບ ແລະ ເຄື່ອງມືຮັບໃຊ້ການຕິດຕາມ, ການເກັບກຳ, ການນຳສົ່ງຂໍ້ມູນພິເສດ. ພາຍຫຼັງການເກັບກຳຂໍ້ມູນສຳເລັດແລ້ວໃນເດືອນ 12 ປີ 2025 ນີ້, ພວກເຮົາຈະໄດ້ມີການສືບຕໍ່ການສຳຫຼວດປະເມີນຄຸນນະພາບໃນຕົ້ນປີ 2026. ສີ່ ແມ່ນການສ້າງຂະບວນການໂຄສະນາປຸກລະດົມຊວນເຊື່ອທຸກພາກສ່ວນເຂົ້າຮ່ວມໃນການສຳຫຼວດ ໂດຍນຳໃຊ້ສື່ຕ່າງໆ ເປັນຕົ້ນແມ່ນສິ່ງພິມ, ວິທະຍຸ, ໂທລະພາບ ແລະ ສື່ສັງຄົມອອນລາຍ. ພາຍຫຼັງໄດ້ຂໍ້ມູນສຳເລັດແລ້ວ, ພວກເຮົາກໍຈະໄດ້ດຳເນີນການວິເຄາະ, ວິໄຈ, ການສ້າງບົດລາຍງານ ແລະ ກ້າວໄປສູ່ການເຜີຍແຜ່ໃຫ້ສັງຄົມຢ່າງກວ້າງຂວາງ. ຈຳນວນພົນລະເມືອງຂອງ ສປປ ລາວ ໄດ້ເພີ່ມຂຶ້ນຢ່າງໄວວາໃນໄລຍະ 40 ປີທີ່ຜ່ານມາ, ຈາກ 3.5 ລ້ານຄົນໃນປີ 1985 ມາເປັນເກືອບ 7.8 ລ້ານຄົນໃນປັດຈຸບັນ. ອີງຕາມການຄາດຄະເນ, ພົນລະເມືອງລາວຈະມີເຖິງ 9.7 ລ້ານຄົນໃນປີ 2050. ປັດຈຸບັນພົນລະເມືອງລາວ 60 ສ່ວນຮ້ອຍ ມີອາຍຸຕ່ຳກວ່າ 25 ປີ, ຊຶ່ງກາຍເປັນກຳລັງແຮງອັນສຳຄັນໃນການພັດທະນາປະເທດ. ນີ້ຖືເປັນໂອກາດໄດ້ຮັບຜົນປະໂຫຍດດ້ານປະຊາກອນທີ່ສຳຄັນຂອງ ສປປ ລາວ ເພື່ອຫັນກາລະໂອກາດນີ້ໃຫ້ປາກົດຜົນເປັນຈິງ. ການວາງແຜນພັດທະນາທີ່ອີງໃສ່ຂໍ້ມູນທີ່ມີຄຸນນະພາບ ຈະເປັນຫຼັກຖານ ແລະ ມີຄວາມສຳຄັນໃນການກຳນົດທິດທາງການພັດທະນາປະເທດໃນອະນາຄົດ. ບົນພື້ນຖານດັ່ງກ່າວ, ການສຳຫຼວດພົນລະເມືອງແບບດິຈິຕອລ ມີບົດບາດສຳຄັນໃນການສະໜອງຂໍ້ມູນຄຸນນະພາບສູງ ເພື່ອເປັນບ່ອນອີງສຳລັບຕິດຕາມ ແລະ ປະເມີນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດໃນ 10 ປີຂ້າງໜ້າ. ການຕິດຕາມຄວາມຄືບໜ້າໃນການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງ SDG ຊຶ່ງມີ 107 ຕົວຊີ້ວັດທີ່ຕ້ອງການຂໍ້ມູນດ້ານພົນລະເມືອງມາເປັນບ່ອນອີງ ເພື່ອປັບປຸງຍຸດທະສາດການພັດທະນາສຳລັບຊາວໜຸ່ມ, ແມ່ຍິງ ແລະ ຄົນພິການ ເພື່ອຮັບປະກັນວ່າບໍ່ປ່ອຍໃຜປະໄວ້ທາງຫຼັງ. We are committed to making this year's census in Laos a success. Together with our partners, we will provide the support needed in population and development to build a future where everyone has the chance to succeed. As we prepare for this population and housing census in Laos, we are reminded that behind every number is a person, a story, and a dream. Let me emphasize this again. Together, we are not just counting numbers, we are focusing on people's lives and building the future we all want. ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ບໍ່ເປັນພຽງເປັນການຈົດນັບຕົວເລກພຽງເທົ່ານັ້ນ, ແຕ່ມັນກ່ຽວກັບປະຊາຊົນທຸກໆຄົນ. ທຸກໆຄຳຕອບຂອງທ່ານຈະຊ່ວຍສ້າງອະນາຄົດທີ່ດີກວ່າສຳລັບເດັກນ້ອຍ, ແມ່ຍິງ, ຊາວໜຸ່ມ ແລະ ເຍົາວະຊົນ, ຜູ້ສູງອາຍຸ, ຄົນພິການ, ທຸກຊົນເຜົ່າໃນລາວ ແລະ ພົນລະເມືອງທຸກຄົນ. ເຖິງເວລາແລ້ວ, ມາຮ່ວມເປັນສ່ວນໜຶ່ງໃນການສ້າງອະນາຄົດທີ່ສົດໃສຂອງ ສປປ ລາວ. ສະໜັບສະໜູນຕໍ່ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025. ສະໜອງຂໍ້ມູນໃຫ້ນັກເດີນສຳຫຼວດຢ່າງຖືກຕ້ອງ, ຄົບຖ້ວນ ແລະ ຊັດເຈນ. ມາຮ່ວມກັນຈົດນັບທຸກຄົນ ແລະ ທຸກຄົນສົມຄວນໄດ້ຮັບການຈົດນັບ. ເຈົ້າ, ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນການນຳສະເໜີສາລະຄະດີ ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025. ມາຮອດນີ້ເວລາທາງລາຍການຂອງພວກເຮົາແມ່ນໄດ້ໝົດລົງພຽງເທົ່ານີ້. ຂໍຂອບໃຈບັນດາທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາແຕ່ຕົ້ນຈົນຈົບ ແລະ ທ່ານສາມາດຮັບຊົມໄດ້ໃໝ່ໃນອາທິດໜ້າ ວັນ ແລະ ເວລາດຽວກັນນີ້. ຂ້າພະເຈົ້າ ຮ້ອຍຕີ ນາງໂອຊິນ ຈັນດາລາ ພ້ອມດ້ວຍທີມງານ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ກົມຄຸ້ມຄອງສ້າງຕັ້ງທີ 8 ສິງຫາ ໄດ້ໝູນວຽນມາຄົບຮອບ 40 ປີ. ໜຶ່ງເກົ້າ 78 2018 ຄົບຮອບພໍດີ ຮ່ວມ